ງຊິເລົ່າສູ່ກັນຟັງແມ່ນບໍ່? ເຮີ້ຍ ສຽງຄໍມັນເປັນຫຍັງວະ? ສີ່ແຍກໄຟແດງເນາະ ມີລົດຈັກ ລົດ 10 ລໍ້ເນາະ ແລ່ນມາເນາະ ລົດຈັກນີ້ແລ່ນມາປະມານ 140 ໄດ້ເນາະ. ມັນຊິພາໄປໃສວະ? ໂອ້ຍ ມັນຟ້າໄຟແດງເນາະ. ໂອ້ ຟ້າໄຟແດງອີກຕິ? ແມ່ນ ມັນຟ້າໄຟແດງ ແລະລົດ 10 ລໍ້ກໍຂັບມາປະມານ 118. ໂຕຢູ່ໃນເຫດການບໍ່? ໂອ້ຍ ກູນີ້ຕາມຫຼັງລົດ 10 ລໍ້ມາເລີຍ. ແລ້ວມັນເປັນຈັ່ງໃດຕໍ່ລະ? ລົດ 10 ລໍ້ນີ້ຂັບມາທາງໄຟຂຽວ ສ່ວນລົດຈັກນີ້ຂັບມາທາງໄຟແດງ. ໂຕລອງຄິດສະພາບເບິ່ງ ຕູມ ລໍ້ຕຳແມ່ນບໍ່? ລົດ 10 ລໍ້ຢາງແຕກ ສ່ຽວເອີຍ. ສະຫຼຸບແລ້ວບໍ່ມີການຕຳດຽວແມ່ນບໍ່? ໂອ້ຍ ມຶງນີ້ມັນໃຈຮ້ອນອີ່ຫຼີນີ້ ຂອງຈິງມັນຢູ່ບ່ອນນີ້ນີ້. ຄົນຂັບລົດຈັກເນາະ ມັນບໍ່ພໍໃຈລົດ 10 ລໍ້ ມັນເລີຍຂັບລົດຕັດໜ້າລົດ 10 ລໍ້. ຫຼັງຈາກນັ້ນພໍ່ຄ້າຂາຍໄກ່ ຜູ້ທີ່ບໍ່ໄດ້ຮູ້ເລື່ອງຜິສັງນຳເລີຍ ເຂົາກ້າວເທົ້າຊ້າຍອອກຈາກສູ່ທາງ ພໍກ້າວເທົ້າຂວາ ລົດຈັກກໍຮອດຕົວເຂົາ. ພໍ່ຄ້າຂາຍໄກ່ຖືກລົດຕຳ. ລົດຈັກຈອດຊື້ປີ້ງໄກ່. ກູບໍ່ໄຫວລະ. ໄປຫຼິ້ນກັບພໍ່ມຶງເດີ.